ກີດເຫດການໄຟໄໝ້ບູດທີ່ຂະນະເພິ່ນກຳລັງຈັດງານກ່ຽວກັບການປະຊຸມກ່ຽວກັບສະພາບອາກາດຄັ້ງທີ 30 ຢູ່ທີ່ປະເທດບຣາຊິລ. ເຫດການນີ້ຄືວ່າເກີດໃນວັນທີ 20 ພະຈິກ 2025 ເກີດຢູ່ທີ່ລັດປາຣາຂອງປະເທດບຣາຊິລ, ເຊິ່ງເພິ່ນກຳລັງມີການຈັດງານ COP30 ຫຼືວ່າການຈັດງານສຸດຍອດການປະຊຸມພູມິສະພາບອາກາດເນາະ ຄັ້ງທີ 30 ຢູ່ປະເທດບຣາຊິລ. ແລະ ເຫດການຄືວ່າເປັນເຫດການທີ່ວ່າໄຟໄໝ້ກະທັນຫັນເນາະ. ໄຟໄໝ້ນີ້ແມ່ນເກີດເພີງໄໝ້ລຸກ ຕາມພາບທີ່ທ່ານຜູ້ຊົມເຫັນນີ້ແມ່ນມັນໃກ້ຂອງບູດຂອງປະເທດຈີນທີ່ເພິ່ນມາຕັ້ງເນາະ. ຫຼັງຈາກທີ່ວ່າໄໝ້ແລ້ວ ມັນກໍລາມໄປທາງເຕັນອື່ນ ຄືວ່າໄປທາງເຕັນຂອງທະວີບແອຟຣິກາ ແລະ ເຕັນຂອງກຸ່ມເຍົາວະຊົນທີ່ວ່າໄດ້ໄປຕັ້ງບູດຢູ່ນັ້ນ. ແລະ ຫຼັງຈາກທີ່ເກີດເຫດແມ່ນທາງເຈົ້າໜ້າທີ່ກູ້ໄພເພິ່ນກໍໄດ້ມີການໃຊ້ເວລາຄຸມເພີງນີ້ແມ່ນຢູ່ປະມານ 6 ນາທີ ກໍຖືວ່າໂຊກດີທີ່ວ່າບໍ່ໄດ້ໃຊ້ເວລາຍືດຍາວໃນການດັບໄຟເນາະ, ກໍຖືວ່າດັບໄດ້ໃນ 6 ນາທີ ກໍຖືວ່າໄວເຕີບ. ຖືວ່າຊົມເຊີຍທາງເຈົ້າໜ້າທີ່ເພິ່ນເນາະ. ແລະ ຫຼັງຈາກທີ່ວ່າເກີດເຫດການໄຟໄໝ້ນີ້ແມ່ນເຮັດໃຫ້ມີຜູ້ໄດ້ຮັບຜົນກະທົບຈາກເຫດການນີ້ ຄືວ່າ 13 ຄົນທີ່ວ່າເຂົ້າຮ່ວມງານນັ້ນ ຄືວ່າໄດ້ຮັບຜົນກະທົບກັບບໍລິເວນປອດນີ້ ທີ່ວ່າໄດ້ສູບເອົາຄວັນໄຟໄໝ້ຢູ່ໃນບໍລິເວນເຕັນຫັ້ນເນາະ ແລະ ເພິ່ນປົບອອກມາຊ້າແດ່ ຄັນຊິວ່າແລ້ວກໍເລີຍວ່າເຮັດໃຫ້ໄດ້ມີການສູບເອົາຄວັນພິດທີ່ວ່າເປັນຄວັນໄຟໄໝ້ເນາະ ເຮັດໃຫ້ໃນບໍລິເວນປອດຄໍນີ້ແມ່ນອັກເສບ. ແລະ ຫຼັງຈາກທີ່ວ່າເກີດເຫດການໄຟໄໝ້ ແມ່ນທາງເຈົ້າໜ້າທີ່ເພິ່ນກໍໄດ້ກວດສອບ ແລ້ວກໍເພິ່ນໄດ້ສະຫຼຸບມາວ່າ ອາດຈະເກີດຈາກສາເຫດທີ່ວ່າໄຟຟ້າລັດວົງຈອນ ກ່ຽວກັບອຸປະກອນໄຟຟ້າທີ່ນຳເຂົ້າໄປໃນງານນະ ເກີດລັດວົງຈອນເຮັດໃຫ້ໄຟໄໝ້ໂຕນີ້.